ເພິ່ນຊິຂຶ້ນຫຼັງນີ້ກ່ອນພີ່ນ້ອງເອີຍ. ເຈົ້າຂອງເພິ່ນມາແລ້ວ. ໂອ້ ຄັກເວີຍ ງາມເວີຍ. ໃສ່ສອງເບື້ອງນີ້ງາມຂະໜາດເລີຍ. ລາວເອົາຜ້າມາກັບລົງກໍໄດ້. ນີ້ກໍເປັນໂຮງຢ້ຽມນີ້. ໂອເຄ ໂຊກດີ ບາຍບາຍເນາະ. ຄ່ອຍໄປຄ່ອຍມາເດີ. ຖືວ່າມາເອົາເຄື່ອງພີ່ນ້ອງ ບໍ່ມີເຄື່ອງນຸ່ງແລ້ວເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ນ້ອງ ຍັງບໍ່ໄປປະຢູ່ເຮືອນເທິງເລີຍ. ນີ້ມັນປຽກຄືເກົ່າ ຫຼືວ່າຊັກແລ້ວຈຶ່ງໄປໄວ້ບໍ? ໄປໄວ້ເຮືອນເທິງເລີຍເນາະ. ແຕ່ວ່າໄວ້ເທິງ. ພີ່ນ້ອງເອີຍເນາະ ກໍຖືວ່າຄລິບນີ້ ຖືວ່າຫຼັງຈາກທີ່ພວກເຮົາໄດ້ພັກຜ່ອນ ເອົາໝາກເມືອດມາຫຍັງມາ ແລ້ວກໍໄອ້ນູນເພິ່ນເອົາເຄື່ອງມາໄວ້ເຮືອນເພິ່ນລະ ພີ່ນ້ອງເອີຍເນາະ. ມາຄູນຖິ້ມເຫຼົ້າຢູ່ນີ້. ໂອ້ ອັນນີ້ລະວັງເດີ ຢຽບເດີ ອັນນີ້ເດີ. ເພິ່ນຊິຂຶ້ນຫຼັງນີ້ກ່ອນ ພີ່ນ້ອງເອີຍ. ເຈົ້າຂອງເພິ່ນມາແລ້ວ. ໂອ້ ຄັກເວີຍ ງາມເວີຍ. ໃສ່ສອງເບື້ອງນີ້ງາມຂະໜາດເລີຍ. ພຸ້ນນະ ໂອ້ ສຸດຍອດພີ່ນ້ອງເນາະ. ນີ້ ໃສ່ສອງເບື້ອງງາມເນາະ. ມາໄດ້ກະໂທລະທັດເອົາໄວ້ນີ້ ພາກັນນັ່ງເບິ່ງ. ນັ່ງເບິ່ງ. ໂທລະສັບໂຕເກົ່ານ້ອງປະເສື້ອຖົງບໍ່ເຫັນກໍ ບໍ່ເຫັນ. ຈັກ ອ້າຍກໍບໍ່ຮູ້ເລີຍ. ເຫັນນ້ອງຊິໄປຂາຍເຫຼັກເສດພຸ້ນແຫຼະ. ປ້າ ໄປຂາຍເຫຼັກເສດເລີຍ. ປາໂທ້ ຂາຍເຫຼັກເສດພຸ້ນແຫຼະ. ເຫັນບໍ່ ເຢັນດີ ບໍ່ໄດ້ຮ້ອນ. ສະບາຍ ລົມພັດມາເວີຍໆດີ. ແລ້ວກໍໄປອັດຕູ້ກັນເນາະ. ອັນນີ້ເພິ່ນບໍ່ໄດ້ອັດເລີຍດອກ ເພິ່ນເຮັດແນວນີ້ເລີຍ. ພໍເຮັດ ລົມພັດປຽກໝົດກໍ ລົມພັດມາ ແລ້ວເຮົາກໍເອົາຜ້າມາກັບລົງກໍໄດ້. ນີ້ກໍເປັນໂຮງຢ້ຽມນີ້. ໄອ້ນູນ ຄັນຊ່າງຫາເງິນນີ້ ເອົາແກ້ວຫັ້ນມາໃສ່ ຊ່າງບານແກ້ວເຂົາມາໃສ່ ກັບບັກງາມແລ້ວນີ້. ກັບ ປີໜ້າໄດ້ເງິນແລ້ວກໍເອົາ ຕົວນັ້ນເປັນດອກ ມັນຕິດຢູ່ນີ້ໝົດ. ເອົາດອກໄຟເດີ. ບັດໂທລາ ເພິ່ນອັນຊິຕິດດອກແສງສີພີ່ນ້ອງ ອ້ອມຕາມນີ້ວ່າຊັ້ນ. ບໍ່ໄດ້ເງິນຄັບ ປີໜ້າ. ປີນີ້ບໍ່ໄດ້ເງິນບໍ່? ແລ້ວປີ ມີແຜນອີກ ແລ້ວປີໜ້ານີ້ຈະໄດ້ເງິນຈາກໃສວະ? ຈະວ່າລະ ນະ ຈາກການຂາຍໝາກມ່ວງເນາະ ສະວ່າຂາຍເຊົ້າຊື້ກິນແລງ ຂາຍແລງຊື້ກິນເຊົ້າຢູ່ຫັ້ນ ຂາຍພ້ອມກິນໝົດ ເຮັດແນວໃດ? ຕິດຢູ່ນີ້ລະ. ກຳລັງສ້າງກັນສຳເລັດແລ້ວເດ້ນີ້ນະ ເຈາະປະຕູ ເອົາປະຕູນີ້ໃສ່ກໍສຳເລັດແລ້ວ. ນີ້ພໍ່ເຖົ້າຈັນເພິ່ນນອນແລ້ວ ສະບາຍແລ້ວພີ່ນ້ອງເອີຍ. ຄຳນ້ອຍຫຼັບແລ້ວເນາະ ເບິ່ງ. ຄຳນ້ອຍນອນໄດ້ ເປັນຫຍັງຄັນບໍ່ກິນເຫຼົ້ານະ? ຄຳນ້ອຍ ຄຳນ້ອຍ ມີເຫຼົ້າບໍ່ຄຳນ້ອຍ? ປັນກັນກິນເດ້ດູ. ຄຳນ້ອຍ ລົມກັນດູ. ມານີ້ລົມກັນດູ ບໍ່ຕ້ອງຫຼັບນະ ລົມກັນຊື່ ມີເງິນມີຫຍັງກໍໄປຊື້ເຂົ້າພຸ້ນ. ນີ້ ເຂົາປ່ອຍອາຫານ ເຈົ້າອັນ ຕົວໝາພຸ້ນນະ ທັງໝາ ແຕ່ຕົວເອງເຈົ້າລັກດຶງເອົາໄປ ຈົນເມົາເຫຼົ້າບໍ່ຫຼັບບໍ່ນອນ ເຈົ້າເຫາະໄປຮ້ອນ. ມັນນ້ຳປຸ້ຍພຸ້ນນະ ມັນປຸ້ຍຢູ່ບ່ອນນີ້ວ່າ ເຫັນປຸ້ຍທາງນາແວ່ນພຸ້ນນະ. ບັກແວ່ນນະ ຄອກເຫັນຢູ່ແຫຼະ. ອີພໍ່ບອກແລ້ວວ່າເຈົ້າເມົາເຫຼົ້າຕິ. ໂອ້ຍ ບໍ່ເມົາບໍ່ຫຍັງດອກ. ເມົາແນ່ ມື້ນັ້ນເມົາແນ່ ຄຳນ້ອຍຕົວະຖືກ ນະ ຕົວະໝູ່ຕິ. ມື້ນັ້ນຫັ້ນເມົາ ເມົາແລ້ວກໍແມ່ນອາລະວາດໄປລຸ ມ້າງເຮືອນເຂົາ ກຸງກັງ ກຸງກັງ ກຸງກັງຢູ່. ໂອ້ ເຮົາບອກຟັງ ບໍ່ຕ້ອງໄປໝັ່ງເຂົາ. ຄືຂ້ອຍເບິ່ງແມ່ ເບິ່ງເຮືອນເຂົານູ ໄປຫາລົງລົດ. ຂ້ອຍນອນ ຂ້ອຍເອົານ້ຳມາລ້າງແມ່ນບໍ່? ມາລ້າງແລ້ວກະນອນຫຼັບເສີຍ ອາບນ້ຳດີໆມານອນ. ຖາມເຮົາວ່າໄປຕິຮືດີ ໂອ້ຍ ບ້າ. ເຢ້ ບ້າ. ເອົາມາປ່ອຍໃຫ້ເຂົາ ປ່ອຍເຮັດຫຍັງ? ມີເງິນໄປຈ່າຍໃຫ້ເຂົາ. ສະເດີ ອັນໝານີ້ໄປນຳນ້ອງ ແລ້ວນ້ອງເອົາໄປໄວ້ໃສນ້ອງ? ໜຶ່ງພໍກິ້ງມາດ່າເຈົ້ານີ້ ດ່າຕັ້ງແຕ່ມື້ ຂ້ອຍຍອມ ເຈົ້າຂອງເຂົາເວົ້າມາໃຫ້ຂ້ອຍກວດສອບ ມັນບໍ່ໃຫ້ປ່ອຍ ຊ້ຳເຮືອແຫຼະ ແຕ່ອີເຮັດປ່ອຍ ມີເງິນໃຫ້ມັນ ບໍ່ແມ່ນຄືອີລູກ ໄວ້ອີລູກນີ້ມັດໄວ້ ແລ້ວຕື່ນມາແລ້ວຈັບໃສ່ລົດ ລົດໃຫຍ່ ລົດອີໂກ້ມາ ນີ້ເນາະ ເນາະ ເນາະອ້າຍເນາະ. ນີ້ຫາກິນເມົາເຫຼົ້າໄປໂຊະໄປຫໍຫຍັງ. ຕະລຶງມາພີ່ນ້ອງເອີຍ ມາທີ່ບ່າວຄຳນ້ອຍ ຄືພວກເຮົາອັນເອົາອອກມາມື້ອັນເອົາເດັກນ້ອຍສາມຄົນອອກມາແຫຼະ. ບໍ່ແມ່ນຄືຂ້ອຍ ຂ້ອຍກິນເຫຼົ້າສະເດີກໍນອນ ຕື່ນມາແລ້ວກໍເອົາມາຂຶ້ນລົດ ກິນຫາງລົດມາ ກິນເຫຼົ້າໂພງເພງມາຫາງລົດພຸ້ນ. ເລີ່ມເຮັດພີ່ນ້ອງເອີຍເນາະ ສຸດຍອດສວຍງາມ. ຫາຍ ມາລຸງ ແລ່ນໄປກັນເດີ. ໄອ້ ບໍ່ເອົາເຫຼັກຕະປູອັນນັ້ນເດ້ ຢ່າ ແປງເຈັກໆໆ ນັ້ນລົງອັນນັ້ນ ຕົວນັ້ນນະ ເອົາລົງໄດ້ບໍ່? ອັນແບບຊານຫັ້ນນະ ນີ້ຊານມັນ ອັນນັ້ນແຍ່ນະ ຢາກເອົາລົງຕົວນີ້ ບໍ່ແມ່ນ ບໍ່ແມ່ນ ອັນຢູ່ນອກນະ ບໍ່ ອັນແບບວ່າຊານຫັ້ນນະ ນັ້ນໆໆ ເທິງຫັ້ນນະ ເອີ ອັນນັ້ນແຫຼະ ເອົາລົງຫັ້ນນະ ສົມມຸດໄດ້ບໍ່? ເອີ ເອົາຂຶ້ນເນາະ ຫຼືເອົາລົງ ແບບຢາກໃຫ້ຊານມັນນັ້ນນະ ເອີ ແນ່ ມີແຕ່ບ່ອນດຽວ ບໍ່ເດັ່ນຫັ້ນນະ ບໍ່ໄດ້ນັ້ນບໍ່? ບໍ່ໄດ້ກໍຕາມເກົ່າເລີຍຊັ້ນນະ. ໄດ້ ນ້ອງໄປກ່ອນນະ. ໂອເຄ ໂຊກດີເດີ ຍາກກໍມາຫາອ້າຍເດີ. ແລ້ວອັນນັ້ນລະ ລະດົມກັນມາເດີ ເຮືອນເຂົາມາເສັດແລ້ວລະມາໝົດເດີ ແລ້ວພວກນ້ອງມາໝົດ ອ້າຍກໍຊິໂທບອກເຈົ້າເມືອງເຈົ້າແຂວງມາມອບ ມາສະຫຼຸບກິນເບຍ ເອີ ມາສະຫຼຸບກິນເບຍຫັ້ນ ມາຂຶ້ນເຮືອນມາເຮືອນ ສະຫຼຸບກິນເບຍ ເອີ ຫຼາຍຫຼັງເດີ. ຢ່າ ພາກັນໄປເອົາໝາກມ່ວງມັນ ແລ້ວກໍເອົາອັນຊີ້ນໝູມາຂາຍ ແລ້ວໄດ້ກຽມຊື້ເບຍມາສະຫຼຸບຂຶ້ນເຮືອນມາເດີ. ບອກກັນວ່າ ອັນອ້າຍຜູ້ນຳ ອັນເງິນລາວໄປແຕ່ງດອງໝົດແລ້ວ ວ່າຊີ້ເດີ. ແຕ່ງດອງອີ່ຫຼີໝົດ. ບໍ່ ມາອ້າຍກໍຊື້ຊ່ວຍດອກ. ຊື້ຊ່ວຍ ເພິ່ນມາກົດເຮືອນ ເພາະຫົວໜ້າມາກົດເຮືອນ. ເອົາມ່ວງມັນ ເອົາຊີ້ນໝູມາເດີ. ເຂົ້າພຸ້ນນະ ເຂົ້າໄປເບິ່ງ. ອີ່ພໍ່ນາຍຊ່າງນີ້ແຫຼະ ເພິ່ນເຮັດເຮືອນໃຫ້ເຮົາ. ເອົາຊີ້ນໝູປາມາແກ້ມເບຍເດີ. ພຸ້ນນະ ຈະອັນ ພໍ່ບຸນໄທ ແລ້ວພໍ່ກິ້ງໄປເບິ່ງສາຍຫ້ຽວ. ເອີ ໄດ້ມາແລ້ວ ຢ່າລືມເກັບເອົາໄປກິນອັນມື້ຂຶ້ນເຮືອນນະເດີ. ລົງໄວ້ຂຶ້ນເຮືອນ ໂອ້ ເຮືອນມາສະຫຼຸບ ສະຫຼຸບກິນເບຍ. ເອົາຕູ້ໃຫຍ່ມາ ໂຕໃຫຍ່ມາ ລູກຕີມາພ້ອມ. ແນ່ ມາແລ້ວພາກັນມາລະລາຍ ແລ້ວພາກັນມາອະນາໄມເຮືອນ ເພາະເຮືອນມັນ ໃຫ້ມັນລະອຽດ ເຫັນບໍ່ ຄືອັນເຂົາອີ່ຫຼີນະ ເຂົາອະນາໄມງາມໝົດລະ. ວານນີ້ຄຳນ້ອຍກໍ ໂອ້ ໄດ້ບໍ່ມີເມຍລະຢູ່ນີ້ ຫຼັງນັ້ນ ຫຼັງນັ້ນກໍໄດ້ ຫຼັງນີ້ກໍໄດ້ ຫຼັງນີ້ຂອງບັກຄູນ. ຫຼັງນັ້ນພໍ່ບຸນໄທ. ໂອ້ ໄດ້ມີຄອບມີຄົວລະໄປພຸ້ນ. ອັນນີ້ເຮືອນຄົນໂສດ. ໄດ້ເດີ. ໂດຍ ໂດຍ ໂຊກດີເນາະ. ງັດມັນກ່ອນເດີ. ເອີ ງັດມັນບໍ່? ອ້າວ ເຮຍ ອັນພໍ່ຢູ່ບ້ານຫັ້ນເຂົາຍັງງັດມັນເນີ. ໂອ້ ເອົ້າ ເຮົາວ່າປິດຮັບແລ້ວ. ບໍ່ ເຮົາຈຸກໍຊື້ຟັນນະ ຈຸກໍຊື້ຟັນກໍມີເດ້. ໂອ້ ເຂົາໄປໄທ. ໂອ້ ເຂົາຟັນແລ້ວເຂົາເອົາໄປສົ່ງໄທເນາະ. ໂອ້ ແມ່ນໆໆ ໂດຍ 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 ເດີ ຈະໄດ້ລະມາຫາອ້າຍເດີ. ດີໃຈ ດີໃຈ ມື້ນີ້ອ້າຍນູນເນາະ ພີ່ນ້ອງເອີຍ ເພິ່ນມາກົດຮອກກົດເຮືອນເພິ່ນ. ເອີ ເອົາໄປ ເອົາໄປປັ່ນໄດ້ ເອົາໄປ ບໍ່ມີເຄື່ອງນຸ່ງລະ ຍັງກໍມາເອົາເດີ. ຢູ່ນີ້ທຸກຢ່າງມັນຂອງພວກນ້ອງຫັ້ນແຫຼະ. ຜູ້ໃດຢາກໄດ້ຫຍັງລະກໍ ເຄື່ອງໃຜເຄື່ອງມັນ ບ່ອນເອົາໄວ້ໃຜເອົາໄວ້ມັນນະ ກໍພາກັນເລືອກເອົາເດີ. ຕັ້ງໃຈສູ້ໆ. ເຄື່ອງເຂົາຢູ່ຫັ້ນ ເຄື່ອງນ້ອງເບິດ. ທີ່ຈະນອນແລ້ວກໍແມ່ນໄດ້ຮອດໄດ້ເຮືອນແລ້ວກໍມາຢູ່ນຳອ້າຍແທ້ໆ ຢ່າຕົວະອ້າຍເດີ. ຈັກໜ້ອຍກໍມາໝົດລະ. ເອີ. ໄປປັ່ນໜ້ອຍໜຶ່ງ ແຫ້ງໜຶ່ງເດ້. ໂອເຄ ໂຊກດີ ບາຍບາຍເນາະ. ຄ່ອຍໄປຄ່ອຍມາເດີ. ຍັງ ຢ່າພາເປີດເດີ ເພິ່ນວ່າອ້າຍປິດຄລິບແລ້ວບໍ່ຊັ້ນ. ຍ່າງນີ້ມອຍໆໄປເດ້ພີ່ນ້ອງ ຄັນບິດຮອດແລ້ວ ວົບໆໄວ້ເດ້. ຖືວ່າມາເອົາເຄື່ອງພີ່ນ້ອງ ບໍ່ມີເຄື່ອງນຸ່ງແລ້ວເນາະ. ໂອ້ຍ ພີ່ນ້ອງເອີຍ ກໍຍັງນ້ອຍກໍຍັງດີເນາະ. ອັນນີ້ເປັນທີ່ໄປໆມາໆຂອງເຂົາເຈົ້າ. ຕໍ່ໄປກໍຢາກໃຫ້ເຂົ້າມາໝົດຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ເປັນຂ່າວດີຢູ່ພີ່ນ້ອງເອີຍ ຢ່າງໜ້ອຍກໍມາເກີມາເບິ່ງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.